ໃນວັນທີ 18 ມິຖຸນາ 2025 ນີ້, ຢູ່ທີ່ໂຮງຮຽນມັດທະຍົມຕົ້ນໂພສີ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີສະຫຼຸບສົກຮຽນ 2024-2025 ໂດຍພາຍໃຕ້ການເປັນປະທານຂອງທ່ານ ອານຸພອນ ບຸນລາວົງ ອຳນວຍການໂຮງຮຽນ, ເປັນກຽດເຂົ້າຮ່ວມໂດຍທ່ານ ໄພວັນ ສີພັນດອນ ປະທານສະມາຄົມພໍ່ແມ່ນັກຮຽນ ແລະ ຄະນະພັດທະນາການສຶກສາຂັ້ນບ້ານ, ນາຍບ້ານ, ຄູອາຈານ, ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ອານຸພອນ ບຸນລາວົງ ອຳນວຍການໂຮງຮຽນມັດທະຍົມຕົ້ນໂພສີ ໄດ້ຂຶ້ນຜ່ານບົດສະຫຼຸບລາຍງານໃຫ້ຮູ້ວ່າ ໂຮງຮຽນມັດທະຍົມຕົ້ນໂພສີ ເປັນໂຮງຮຽນທີ່ຂຶ້ນກັບຫ້ອງການສຶກສາທິການ ແລະ ກິລາເມືອງປາກຊັນ, ມີຈຳນວນອາຄານເຈັດຫຼັງ, ເປັນຫ້ອງຮຽນສີ່ຫຼັງ, ນັບທັງຫ້ອງຮຽນຄອມພິວເຕີ, ມີຫ້ອງຮຽນຈຳນວນ 16 ຫ້ອງ, ແຕ່ລະຊັ້ນມີສີ່ຫ້ອງ, ມີສະໂມສອນໜຶ່ງຫຼັງ, ຫ້ອງສະໝຸດໜຶ່ງຫຼັງ ແລະ ຫ້ອງການຄູໜຶ່ງຫຼັງ. ໃນສົກຮຽນ 2024-2025 ມີຄູສອນ ແລະ ຜູ້ບໍລິຫານທັງໝົດ 30 ຄົນ, ຍິງ 26 ຄົນ. ໃນນັ້ນມີຈຳນວນນັກຮຽນທັງໝົດ 569 ນ້ອງ, ຍິງ 290 ນ້ອງ. ໃນໄລຍະຜ່ານມາ, ຄູສອນກໍໄດ້ເອົາໃຈໃສ່ຄົ້ນຄວ້າແຕ່ງບົດສອນ ເພື່ອສິດສອນນັກຮຽນດ້ວຍຄວາມຫ້າວຫັນ, ປະຕິບັດໂມງເວລາການມາໂຮງຮຽນບໍ່ໄດ້ຂາດ. ນອກຈາກນັ້ນ, ຍັງໄດ້ສ້າງກິດຈະກຳດ້ານຕ່າງໆໃຫ້ແກ່ນ້ອງນັກຮຽນ, ເຮັດໃຫ້ນັກຮຽນສາມາດເຂົ້າສອບເສັງໄດ້ທັງໝົດ 100%, ມີນັກຮຽນດີເດັ່ນທາງການຮ່ຳຮຽນຂອງໂຮງຮຽນຈຳນວນ 25 ນ້ອງ, ຍິງ 19 ນ້ອງ. ນອກຈາກນັ້ນ, ຍັງໄດ້ຈັດແຂ່ງຂັນກິລາວັນນະຄະດີ, ໜ່ວຍສິລະປະຂອງຫ້ອງໄດ້ 18 ຄັ້ງ, ຮ້ອງເພງໄດ້ 16 ລາຍການ. ວຽກງານກິລາໄດ້ຈັດຕັ້ງການແຂ່ງແຕ່ລະປະເພດໄດ້ຫ້າຄັ້ງ, ລະດັບແຂວງສາມຄັ້ງ ແລະ ຫັດກາຍກາງໂມງໄດ້ 60 ຄັ້ງ ແລະ ພ້ອມທັງຂະຫຍາຍສະມາຊິກຂອງອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ ແລະ ກຳມະບານຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ໄດ້ຈັດພິທີມອບໃບຍ້ອງຍໍໃຫ້ແກ່ຄູອາຈານ, ນັກຮຽນ ແລະ ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນວຽກງານສຶກສາພາຍໃນໂຮງຮຽນ ແລະ ດີເດັ່ນການຮຽນຮອບດ້ານ ແຕ່ຊັ້ນ ມ.1 ຫາຊັ້ນ ມ.4 ມີຈຳນວນ 143 ນ້ອງ, ຍິງ 56 ນ້ອງ. ໃນນັ້ນ, ນັກຮຽນດີເດັ່ນຮອບດ້ານມີຈຳນວນ 28 ນ້ອງ, ຍິງ 22 ນ້ອງ, ດີເດັ່ນການຮ່ຳຮຽນ 25 ນ້ອງ, ຍິງ 19 ນ້ອງ ແລະ ດີເດັ່ນທາງດ້ານຄຸນສົມບັດການອອກແຮງງານ ຈຳນວນ 90 ນ້ອງ, ຍິງ 56 ນ້ອງ. ໃຫ້ກຽດຂຶ້ນມອບໃບຍ້ອງຍໍໃນຄັ້ງນີ້ ໂດຍແມ່ນຄະນະປະທານໄດ້ຜັດປ່ຽນກັນຂຶ້ນມອບດ້ວຍບັນຍາກາດອັນອົບອຸ່ນຢ່າງສົມກຽດ.